ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ໃຈກາງກຸງເທບມະຫານະຄອນພີ່ນ້ອງ, ກໍຄືຢູ່ເຂດໄຊນາທາວເນາະ ຫຼືວ່າເຂດເຍົາວະລາດເນາະ, ໃຈກາງກຸງເທບມະຫານະຄອນພີ່ນ້ອງ. ດຽວສຳລັບວິດີໂອນີ້ ອຸ່ນໃຈຈະພາເລາະເບິ່ງບັນຍາກາດເນາະ. ກ່ອນຊິໄປເລາະເບິ່ງບັນຍາກາດເຂດນີ້ ຂໍແວະກິນບະໝີ່ເນາະ, ກິນມະໝີ່ອະ ໝີ່ບໍ ກິນໝີ່ບາດໜຶ່ງພີ່ນ້ອງ ຢູ່ແຄມທາງເລີຍເນາະ, ເຕີມພະລັງແປັບໜຶ່ງຈຶ່ງໄປຕໍ່ພີ່ນ້ອງເອີຍ. ນີ້ເລີຍທີ່ວ່າໝີ່ເຮົາສັ່ງມາເນາະ, ອັນນີ້ຈະເປັນໝີ່ນ້ຳ ແລ້ວກະມີໝີ່ແຫ້ງຕື່ມເນາະ. ຮາໂລ ສະບາຍດີ. ສະບາຍດີ. ກະຖືວ່າບັນຍາກາດຢູ່ແຄມທາງແບບນີ້ ໄດ້ບັນຍາກາດແບບຊິວໆ ພີ່ນ້ອງ. ກະຖືວ່າປານເມືອງຈີນຢູ່ໃນກຸງເທບເລີຍລະເນາະ. ເອີ ພີ່ນ້ອງ ຂໍກິນແປັບໜຶ່ງ ຂໍກິນບາດໜຶ່ງເນາະ, ກິນແປັບໜຶ່ງກ່ອນຊິໄປຕໍ່. ໝີ່ກ້ຽວໝູແດງ. ສຸດຍອດ. ແຊບຢູ່ພີ່ນ້ອງ ແຊບ ແຊບ. ສ່ວນວ່າໝີ່ເນາະ ເມື່ອກີ້ນີ້ກໍຈະເປັນຮ້ານນີ້ເລີຍເນາະ, ຮ້ານນ້ອຍໆ ບະໝີ່ກ້ຽວກຸ້ງ ໝູຍ່າງ ໝູສັບເນາະ, ຖ້ວຍລະ 50 ບາດພີ່ນ້ອງ. ຫຼັງຈາກກິນໝີ່ແລ້ວກໍຈະພາຍ່າງຊົມເຂດນີ້ພີ່ນ້ອງ. ບັນຍາກາດຄ່ອຍຄ່ຳຍາມແລງ, ຕອນນີ້ກໍເລີ່ມແລງລະ, ກໍຄືວ່ານັກທ່ອງທ່ຽວ ຜູ້ຄົນຕ່າງໆ ກໍເລີ່ມແຫ່ກັນເຂົ້າມາລະພີ່ນ້ອງ. ແນວຢູ່ແນວກິນນີ້ຫຼາຍເລີຍເຂດນີ້. ເອົາກະເປົາມາເກັບກ່ອນລູກ. ລະວັງລົດ ລະວັງລົດ. ສ່ຳຊິກິນພີ່ນ້ອງ, ຂອງກິນມີຫຼາກຫຼາຍ. ມານີ້ແມ່ນາ ມານີ້. ລຽບຕາມແຄມທາງ, ເພາະວ່າຈະລຽບທາງໃຫຍ່ນີ້ ແລ້ວກະມີຊອຍນ້ອຍໆເຂົ້າໄປກະມີເນາະ, ບໍ່ອຶດແນວຊິກິນ. ບໍ່ແນ່ໃຈວ່າພາບຊິແຈ້ງດີບໍ່, ພໍດີຍ້ອນແສງໜ້ອຍໜຶ່ງ, ຕາເວັນລົງທາງນັ້ນພີ່ນ້ອງ. ເບິ່ງໄປທາງນີ້ແປັບໜຶ່ງ. ໂອ້ ຄົນກຳລັງມາ. ຮ້ານຂາຍຂອງກິນກະເລີ່ມເປີດແລ້ວຕອນນີ້, ເພາະວ່າຕອນນີ້ກະປະມານ 5 ໂມງ 5 ໂມງປາຍໜ້ອຍໜຶ່ງແລ້ວເນາະ. ອາຫານນີ້ຖືວ່າມີຫຼາກຫຼາຍເລີຍເນາະ, ລຽບຕາມແຄມທາງ. ສຸດຍອດ. ອຸ່ນໃຈເຄີຍມາປະມານ 3-4 ປີກ່ອນໜ້ານີ້. ຄັ້ງລ່າສຸດກໍປະມານ 3-4 ປີເນາະ, ຫຼັງຈາກໂຄວິດທີ່ຜ່ານມາ. ຕອນນີ້ກັບມາອີກຕື່ມບາດໜຶ່ງເນາະ. ອັນນີ້ກໍຖືວ່າເປັນຮ້ານໝາກໄມ້ຕ່າງໆເນາະ, ໝາກໄມ້ສົດ. ຊອຍເຂົ້າໄປທາງໜ້າເພິ່ນກໍຍັງມີຮ້ານ ໂອ້ ຮ້ານຫຼາຍເລີຍລະ ຊອຍທາງໜ້າເພິ່ນເນາະ. ປາໝຶກ ຫຼືວ່າກຸ້ງເຕັ້ນກໍມີຄືກັນພີ່ນ້ອງ. ກຸ້ງເຕັ້ນຍັງໃໝ່ໆ ສົດໆ ຢູ່ເນາະ. ຂໍໂທດນະຄະ ຮັລໂຫຼ. ໝາກໄມ້. ບາງຮ້ານນີ້ກຳລັງຫາກະລົງເນາະ ບາງຮ້ານນີ້ຫາກະເປີດພີ່ນ້ອງ. ໂອ້ ອັນນີ້ ສະໜຸກເປົ່າວະ ເລ່ນດ້ວຍເດ ສຸດຍອດ ປາໝຶກ ໄດ້ເປົ່າວະ ປີ້ງປາໝຶກ. ປາໝຶກມີແຕ່ໂຕໃຫຍ່ໆ ພີ່ນ້ອງ ປາໝຶກ ປີ້ງຮ້ອນໆ ແຊບໆ ເນາະ. ລະດູການທຸລຽນ ທຸລຽນ ທຸລຽນ ຫຼາກຫຼາຍລາຄາພີ່ນ້ອງ. ໝາກໄມ້ ໝາກໄມ້ສົດຫຼາຍເລີຍເທື່ອນີ້. ໂອ້ ອັນນີ້ ໃນນີ້ເປັນອາຫານບໍ່ ທາງໃນນີ້ ລອງແວະເຂົ້າໄປເບິ່ງໜ້ອຍໜຶ່ງເນາະ ແວະເຂົ້າໄປເບິ່ງໜ້ອຍໜຶ່ງ. ໝູກອບ ໜ້າກິນສຸດໆ ເລີຍພີ່ນ້ອງ. ຍ່າງເລາະເຂົ້າໄປແປັບໜຶ່ງ. ອັນນີ້ຖືວ່າເປັນຊອຍທີ່ວ່າອອກຈາກທາງໃຫຍ່ມາພີ່ນ້ອງ. ດຽວນີ້ເປັນອາຫານທະເລໃຫຍ່ໆ ເລີຍ ກຸ້ງມັງກອນໂຕໃຫຍ່ໆ ໂຕລະ 1,250 ບາດເນາະ 1,250 1,750. ວ້າວ ໂຕໃຫຍ່ໆ. ກັບອອກມາຖະໜົນໃຫຍ່ ກໍຍັງຄຶກຄື້ນເໝືອນເດີມພີ່ນ້ອງ ສອງຂ້າງທາງ ມີແຕ່ແນວຢູ່ແນວກິນເນາະ ບາງອັນກໍເຕັມແນວຢູ່ແນວກິນ. ແຕ່ກ່ອນເທົ່າທີ່ຈຳໄດ້ ອຸ່ນໃຈມານີ້ບໍ່ມີແນວກັ້ນໂຕນີ້ເນາະ ແນວກັ້ນໃຫ້ຄົນຍ່າງ ແລ້ວກະຮ້ານນີ້ບໍ່ມີຫຼາຍຂະໜາດນີ້ພີ່ນ້ອງ ແຕ່ວ່າຕອນນີ້ເພິ່ນມີແນວກັ້ນ ແລ້ວກະຮ້ານນີ້ອອກມາແຄມທາງເຕັມໜ້ອຍໜຶ່ງ ກໍແປວ່າທາງລົດແລ່ນນີ້ກໍແຄບເຂົ້າໜ້ອຍໜຶ່ງເນາະ ຖືວ່າຈັດສັນໃຫ້ຄົນຍ່າງໄດ້ດີຂຶ້ນຕື່ມນະ. ເຂດເຍົາວະລາດນີ້ກໍຖືວ່າກວ້າງໃຫຍ່ພໍສົມຄວນ ແຕ່ວ່າຈຸດເດັ່ນໆ ກໍຄືຈຸດທີ່ອຸ່ນໃຈພາຍ່າງມາເມື່ອກີ້ນີ້ ຫຼາຍຄົນກໍມາເຊັກອິນຢູ່ເຂດນີ້ແຫຼະພີ່ນ້ອງ. ດຽວອອກຈາກນີ້ອຸ່ນໃຈຈະພາຍ່າງໄປ ເພາະວ່າໄປທາງໜ້ານີ້ຕື່ມນີ້ອາດຈະບໍ່ ຄ້າຍໆ ກັບວ່າບໍ່ມີຫຍັງຫຼາຍແລ້ວເນາະທາງນັ້ນເນາະ ໂດຍສະເພາະກ່ຽວກັບອາຫານການກິນຕ່າງໆ ຫຼືວ່າເປັນໂຊນທີ່ວ່າແບບນີ້ເນາະ ໂຊນບ້ານເຈັກບ້ານຈີນນີ້ພີ່ນ້ອງ ບໍ່ຫຼາຍປານໃດພີ່ນ້ອງເອີຍ. ດຽວອອກຈາກນີ້ອຸ່ນໃຈລອງຈະລ້ຽວເຂົ້າໄປທາງຂວາພີ່ນ້ອງເອີຍ ລ້ຽວໄປຊອຍທາງຂວາມືນີ້ ວ່າຊິມີຫຍັງຢູ່ທາງນີ້ ລອງໄປເບິ່ງນຳກັນເນາະ. ຊິເຂົ້າໄປຮ່ອມນີ້ລະ ເປັນຊອຍນ້ອຍເນາະ ເຂົ້າໄປໃນ. ຊອຍນ້ອຍນີ້ໜ້າຈະເປັນຕະຫຼາດຕອນສວຍເນາະ ຕອນນີ້ກຳລັງເກັບກຳລັງມ້ຽນກັນເລີຍພີ່ນ້ອງ. ຖືວ່າເປັນຊອຍເປັນຮ່ອມເຂົ້າມາ ດຽວຈະພາໄປຕື່ມວ່າມີຫຍັງຢູ່ທາງໜ້າພຸ້ນພີ່ນ້ອງເອີຍ. ຫຼັງຈາກຍ່າງອອກມາໜ້ອຍດຽວພີ່ນ້ອງ ມາຮອດເຂດນີ້ກໍມາຮອດ ໜ້າຈະເປັນ ກໍເອີ້ນວ່າຊົງວາດເນາະ ຖະໜົນຊົງວາດ. ທາງໃນນີ້ມີຫຍັງເນາະ ໜ້າສົນໃຈ ຄືວ່າຄົນຫຼາຍໆ ທາງໃນ ລອງເຂົ້າໄປເບິ່ງເນາະ. ໂອ້ ເຂົ້າມາໃນນີ້ກໍຖືວ່າເປັນໂຊນໜຶ່ງທີ່ວ່າເປັນ ບ້ານ ແຕ່ວ່າເປັນບ້ານລັກສະນະເປັນບ້ານເກົ່າບ້ານແກ່ພີ່ນ້ອງ. ບັນຍາກາດດີເລີຍລະ ງາມເນາະ ເໝາະແກ່ການມາຖ່າຍຮູບພີ່ນ້ອງ. ຖືວ່າຄົນຫຼາຍເລີຍລະ ມາຖ່າຍຮູບເຊັກອິນຢູ່ຈຸດນີ້. ບັນຍາກາດດີ ບັນຍາກາດດີ. ດຽວຈະຍ່າງໄປທາງໜ້າພຸ້ນ ຄ້າຍໆຄືວ່າມີ ເຫັນເປັນນ້ຳບໍ? ຍ່າງອອກມາເປັນ ໂອ້ ເປັນແມ່ນ້ຳພີ່ນ້ອງ ວ່າຢູ່ແຄມນ້ຳເລີຍລະເນາະ. ໂອ້ ງາມຫຼາຍ ງາມຫຼາຍ. ຄວາມຈິງແລ້ວອຸ່ນໃຈບໍ່ເຄີຍມາຈຸດນີ້ ຖືວ່າເປັນສະຖານທີ່ໃໝ່ເນາະ ສຳລັບອຸ່ນໃຈເລີຍລະພີ່ນ້ອງເອີຍ. ມາກຸງເທບຫຼາຍເທື່ອແລ້ວ ມາຮອດແຕ່ເຍົາວະລາດເນາະ ເຂດນີ້ຍັງບໍ່ທັນໄດ້ມາເທື່ອ. ງາມຫຼາຍ ເປັນແຄມແມ່ນ້ຳ ໜ້າຈະແມ່ນແມ່ນ້ຳເຈົ້າພະຍາເນາະ. ຈຸດເຊັກອິນຖ່າຍຮູບນີ້ຫຼາຍເລີຍລະ. ງາມໆ. ໂອເຄພີ່ນ້ອງ ກະຊິປະມານນີ້ພີ່ນ້ອງເອີຍເນາະ. ຈັ່ງໃດກະຄືເກົ່າພີ່ນ້ອງ ສຳລັບຄລິບນີ້ເນາະ ຈັ່ງໃດກະຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມຮັບຊົມ. ຫວັງວ່າທ່ານໃດເຂົ້າມາແລ້ວກໍຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໆໄປນະພີ່ນ້ອງເນາະ. ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປສ່ຳນີ້ພີ່ນ້ອງ. ສະບາຍດີ.